ກ່ເຂົ້າຢູ່ນີ້ແລ້ວ. ນີ້ເປັນເຜິ້ງດິນ. ສະບາຍດີທຸກຄົນ, ມື້ນີ້ຂ້ອຍຊິພາທຸກຄົນໄປເອົາແມງດັນເນາະ.ເອົາລະທຸກຄົນ ຕອນນີ້ກະເອົາລົດມາຮອດແລ້ວເນາະ, ດຽວຊິໄດ້ລົງໄປທາງລຸ່ມພຸ້ນລະ. ທາງໂຕແມງດັນທີ່ຂ້ອຍໄດ້ໄປຫາໂອນມາ ເຫັນຢູ່ລຸ່ມ ແຕ່ກະບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ໄປ. ຕອນນີ້ເຮົາກະກຳລັງລົງຫ້ວຍເດີພີ່ນ້ອງ, ລົງໄປຫາທາງດຳ ຂ້ອຍເຫັນທາງກະ ໂອ້ ຍາກເລີຍ. ຕຶບໜາປ່າໄມ້ແທ້. ໂອ້ ແຕ່ວ່າຕອນນີ້ຂ້ອຍວ່າຂ້ອຍລົງຜິດທາງ. ຫຼົງທາງແລ້ວ. ຂ້ອຍຕ້ອງໄດ້ກັບຄືນມາທາງໃໝ່. ຄັບ. ໂອເຄນະທຸກຄົນ, ຕອນນີ້ກະມາຮອດຈຸດທີ່ຂ້ອຍເຫັນທາງແມງດັນແລ້ວ, ດຽວຊິເອົາໃຫ້ເບິ່ງ. ນີ້ເປັນຮູແມງດັນເນາະ ທີ່ຂ້ອຍມາຊອກໂອນແລ້ວກະເຫັນ, ແຕ່ຕົວແມ່ມັນກະຍັງອອກຫາກິນນີ້ເນາະ. ແມ່ມັນບິນມາ. ໝົດແລ້ວ ຫຼາຍແທ້ນີ້ ບໍ່ເຫັນໝົດ. ເອົາເນາະທຸກຄົນ, ອຸປະກອນຂອງເຮົາກະມີແຕ່ນີ້ ພ້າ ແລ້ວກະສຽມ. ຕອນນີ້ກະຂ້ອຍກະຊິໄດ້ຕັດເອົາຄັນສຽມກ່ອນເນາະ. ຕອນນີ້ກະຊິໄດ້ເຮັດການຂຸດເອົາແລ້ວເດ້ ເພາະວ່າເຮົາອູດເນາະ ມັນອູດຍາກ. ກໍ່ກອງໄຟໃນດ້ານຫີນຈຸດຍາກເນາະ ກະໄດ້ຂຸດເອົາດິບເລີຍ. ເດີ. ໂອ້ ມັນຫ່າງແລ້ວເນາະ ອັນນີ້ເນາະ. ໂອ້ ພີ່ນ້ອງເອີຍ ເຮົາມາບໍ່ທັນເດີນີ້. ມັນຈະຫ່າງ ຈະລອງເບິ່ງອີກ. ລອງຂຸດເບິ່ງ ເນາະ ໄປ ບໍ່ດ້ານນະຄຳ ໂຕນີ້ນະ. ບໍ່ເຫັນມັນດ້ານຈັກເທື່ອ. ໂອ້ ຍັງ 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 ຍັງວະ ເລືອດມັນອອກແລ້ວເນາະ ຍັງ ໂຕຫຼາຍ. ແຍ່ງກັນເຂົ້າຢູ່ນີ້ແລ້ວ. ຖືວ່າຮັງນີ້ມັນກະເອົາໝາກຢູ່ເດ້ພີ່ນ້ອງເອີຍ ເນາະ. ໂອເຄ ອັນນີ້ກະຊິທຳການຈົກເດີພີ່ນ້ອງ ເພາະວ່າບ່ອນທີ່ແມງດັນຢູ່ເນາະ ມັນຄ່ອນຂ້າງທີ່ຈະຊັນແດ່ ເຮົາກະເລີຍໄດ້ຂຸດເຮັດຄັນໄດຢຽບ ເພື່ອຈະຂຸດເອົາແມງດັນ. ເປັນສ່ຳນີ້ນີ້ຕິບໍ່? ໜ້າຈະປະມານສ່ຳນັ້ນ ບໍ່ໄດ້ຫຼາຍປານໃດ ມັນຫາກະເຂົ້າໃໝ່ນະ. ມືຈັບເລີຍໄດ້ບໍ່? ເອົາ ຖົງຢາງ. ໂອ້ ຈໍ ໄດ້ຖົງຢາງ. ໂອ້ ໂຈ້ ວ້າວ ເປັນຫຍັງ? ໂອ້ ໂຕຫຼາຍເລີຍ. ເບິ່ງແລ້ວບໍ່? ໂອ້ ໂຕມັນຄືຫຼາຍ. ຍັງ ນຳຫົວມັນເທິງ ຍັງວະ? ໂຕມັນບັກຫຼາຍໆເດ້ທຸກຄົນ. ຕອນນີ້ເຮົາກະໄດ້ ໂອ້ ງາມໆເລີຍໄດ໋. ບາງອັນກະ ໂອ້ ໜ້າຈະໝົດລະ. ໂອ້ ນຳຫົວມັນເດ້ນະ ມັນຈະແມ່ນ. ນີ້ເດ້ທຸກຄົນ ຮັງແມງດັນທີ່ເຮົາວ່ານະ ຮັງເຜິ້ງດິນເນາະ. ຂ້ອຍຊິລອງຊີມເບິ່ງວ່າຫວານສ່ຳໃດ. ແມ່ນທຸກຄົນ ປາດໂທ້ ເບິ່ງນຳຫົວມັນນີ້ພີ່ນະ. ອໍ ເຢ້ຽມເລີຍພີ່ນ້ອງເອີຍ. ຖືວ່າຮັງມັນນີ້ບໍ່ຫຼາຍພີ່ນ້ອງເອີຍ ໄດ້ແຕ່ກິນ ອອກຊຸງເນາະ. ໂອ້ຍ ຄັກ ຫວານອີ່ຫຼີພີ່ນ້ອງ. ນີ້ເດີ ຮັງແມງດັນ ເນາະ ໄດ້ລະ ຫວານດີ ຫວານ ຫວານ ນີ້ເດ້ ບໍ່ຕ່າງຫຍັງກັບລົດຊາດຂອງນ້ຳເຜິ້ງນະ. ຖືວ່ານີ້ເປັນເຜິ້ງດິນ ໂຕມັນກະຄ້າຍໆກັນ ລົດຊາດກັນ ມັນຈະແຊບຫວານເດ້ພີ່ນ້ອງ. ໂອ້ ແລ້ວກະຢາກໃຫ້ພີ່ນ້ອງໄດ້ຊີມເບິ່ງເນາະ. ເຮົາເຄີຍຊີມແລ້ວ ເອົາແນວໄວ້ຊະ ນ້ຳເຜິ້ງໃນຍາມແລ້ງ. ສົມທຽບລະຫວ່າງຕົວເຜິ້ງກັບອັນນີ້ ຄັກເລີຍພີ່ນ້ອງ. ຂ້ອຍກະດົນໆຊິໄດ້ກິນເທື່ອແຫຼະ. ຄັກຫຼາຍພີ່ນ້ອງ. ໂອເຄເນາະທຸກຄົນ ມື້ນີ້ກະເອົາແມງດັນ ມື້ນີ້ກະຖືວ່າໄດ້ໜ້ອຍເນາະ ແຕ່ວ່າກະບໍ່ເປັນຫຍັງມື້ນີ້ ແຕ່ວ່າຂ້ອຍຊິຊວນທຸກຄົນ ກະກັບທີມງານນີ້ແຫຼະເນາະ ທີມງານເບົາຕັນ ໄປໃສ່ເບັດໃສ່ມອງ ແລ້ວກະເກັບຫອຍມາຕົ້ມກິນ ຊິໄປນອນແຄມນ້ຳແດ່ມື້ນີ້.